ຫຼັ່ງອາຍຸຈັກປີຕອນນີ້? ບ່າວຫຼັ່ງອາຍຸ 22 ເກືອບ 23 ປີ. ແຟນບ່າວຫຼັ່ງເດ? ອາຍຸ 32 32 ຫ່າງກັນ 10 ປີ. ເອົ້າ ຫ່າງກັນຫຼາຍປີຢູ່. ຄືບໍ່ເຫັນບໍ່ ບ່າວແຈັບ ບ່າວແຈັບລາວມີແຟນນ້ອຍກວ່າ. ບ່າວຫຼັ່ງຄືເລືອກຄົນ ສະຫວັດດີຄັບ ບ່າວຫຼັ່ງ ສະຫວັດດີຄັບ ສະຫວັດດີຄັບ ສະຫວັດດີຄັບ. ເອົ້າ ສະຫວັດດີຄັບ ສະຫວັດດີຄັບຜົມ. ໃຜບ່າວຫຼັ່ງອັນນີ້ນະ? ຮະ? ໃຜອັນນີ້ນະ? ແຟນບ່າວຫຼັ່ງ. ຄືໜ້າຄຸ້ນໆວະ. ແຟນບ່າວຫຼັ່ງ. ເພິ່ນກຳລັງເລີກງານບໍ່ ຫຼືຈັ່ງໃດນີ້ນະ? ແມ່ນ. ໂອ້ ຊື້ໝາກຖົ່ວລຽນມາໃຫ້ຜົວກິນອີກ. ພິລຶກອີ່ຫຼີນີ້ນະ. ອັນນີ້ຫ້ອງບ່າວຫຼັ່ງເນາະ ນີ້ນະເນາະ. ແມ່ນໆ ນ້ອຍ. ພີ່ນ້ອງກໍອາດຊິຈຳໜ້າຈຳຕາກັນໄດ້ເນາະນີ້ເນາະ. ນ້ອງຕອຍ ທຸກຄົນ ເພິ່ນເຄີຍອອກຊ່ອງບ່າວຕົ້ນແລ້ວ. ກຳລັງເລີກງານບໍ່ ສາວຕອຍຕອນນີ້? ແມ່ນ ກຳລັງເລີກງານ. ທຸກຄົນຄືກັນຢູ່ບໍ່? ນີ້ລະຄືແຟນບ່າວຫຼັ່ງເນາະ ທຸກຄົນເນາະ. ແມ່ນ ແຟນບ່າວຫຼັ່ງ. ຈາກຄົນທີ່ແບບວ່າຢຸດງານດຸໆເນາະ ຕອນນີ້ກໍແບບເລີກຢຸດແລ້ວ. ເລີກແລ້ວ ເລີກຢຸດແລ້ວ. ຄືວ່າມີຄົນມາຢູ່ນຳ ກໍຄືວ່າປ່ຽນນິໄສແລ້ວ. ປ່ຽນໄປຫຼາຍຢູ່. ບ່າວຫຼັ່ງອາຍຸຈັກປີຕອນນີ້? ບ່າວຫຼັ່ງອາຍຸ 22 ເກືອບ 23 ປີ. ແຟນບ່າວຫຼັ່ງເດ? ອາຍຸ 32 32 ຫ່າງກັນ 10 ປີ. ເອົ້າ ຫ່າງກັນຫຼາຍປີຢູ່. ຄືບໍ່ເຫັນບໍ່ ບ່າວແຈັບ ບ່າວແຈັບລາວມີແຟນນ້ອຍກວ່າ. ບ່າວຫຼັ່ງຄືເລືອກຄົນອາຍຸຫຼາຍກວ່າ. ສຳລັບບ່າວຫຼັ່ງ ບ່າວຫຼັ່ງຄິດວ່າແບບຢູ່ນຳແລ້ວແບບມີຄວາມສຸກຈັ່ງຊີ້ນະ. ຢູ່ຍ້ອນ ເຂົາແບບວ່າອາຍຸຫຼາຍແລ້ວ ເຂົາແບບມີປະສົບການຫຼາຍກວ່າ ເຂົາເຄີຍຜ່ານທຸກຜ່ານຍາກມາຫຼາຍຈັ່ງຊີ້ນະ. ບ່າວຫຼັ່ງກໍເລີຍມັກຄົນທີ່ແບບມີອາຍຸ. ຢູ່ແລ້ວຮູ້ສຶກອົບອຸ່ນ. ແມ່ນ. ເໝືອນແມ່ຄົນທີສອງເລີຍ. ໂອ້ ແມ່ນໆໆ ໂອ້ ເໝືອນແມ່ຄົນທີສອງເລີຍ. ໂອ້ ໂອ້ ແບບບໍ່ຢ້ານຄົນອື່ນເວົ້າ ໂອ້ ບ່າວຫຼັ່ງຄືມີແຟນອາຍຸກວ່າ ຫຼາຍກວ່າ. ແບບນັ້ນກໍບໍ່ໄດ້ສົນໃຈເດ້. ບໍ່ສົນໃຈ. ບໍ່ໄດ້ສົນໃຈຄຳຄົນເວົ້າຈັ່ງຊີ້. ແບບຈັ່ງໃດລະ ເຮົາມັກຂອງເຮົາຈັ່ງຊີ້ນະ. ອັນຄືບ່າວຫຼັ່ງກັບແຟນໄດ້ເຮັດງານຢູ່ນຳກັນບໍ່? ເຮັດງານຄົນລະບ່ອນ. ບ່າວຫຼັ່ງເຮັດງານສົ່ງນ້ຳແຂງຈັ່ງຊີ້ ເພິ່ນເຮັດງານຮ້ານຂະໜົມຫວານ. ຮ້ານຂະໜົມຫວານ. ແມ່ນ. ແຕ່ຕອນນີ້ເພິ່ນກຳລັງເລີກງານ. ເພິ່ນກຳລັງເລີກງານ. ບ່າວຫຼັ່ງເຮັດຫຍັງສູ່ແຟນກິນມື້ນີ້ ເຂົ້າອະ? ບໍ່ມີແລ້ວ. ຄືວ່າກິນມາແຕ່ບ່ອນເຮັດງານແລ້ວເລີຍ? ກິນມາແຕ່ບ່ອນເຮັດງານແລ້ວ. ອໍ ຄືເຂົາກໍກິນມາແຕ່ບ່ອນເຮັດງານ ບ່າວຫຼັ່ງກໍກິນມາແຕ່ບ່ອນເຮັດງານ. ບາດນີ້ຂໍອະນຸຍາດຖາມອັນນ້ອງຕອຍເນາະ ແບບວ່າຄິດຈັ່ງໃດ ແບບວ່າມີ ຄືວ່າ ຄືນ້ອງຕອຍກໍຄືແບບເຄີຍຜ່ານມີຄອບຄົວມາແລ້ວເນາະ ແລ້ວຄິດຈັ່ງໃດ ແບບວ່າເອົາຄູ່ຊີວິດອາຍຸນ້ອຍກວ່າ? ມັນມັກເນາະ ເອົ້າ ມັນມັກ ຄຳດຽວເລີຍ ບໍ່ມີເຫດຜົນຫຍັງເລີຍ. ເຫດຜົນສັ້ນໆ. ຄືມັກກໍສົ່ງ ກໍໄປຕາມ ກໍດູແລກໍໄດ້ ເບິ່ງກໍເບິ່ງໄປກ່ອນ. ຕອນນີ້ຍັງຄົບຫາດູຢູ່ໃຈກັນຢູ່ ແຕ່ວ່າຄືມາຢູ່ນຳກັນກ່ອນເນາະ. ແມ່ນ. ແຕ່ວ່າບັດມື້ໜ້າມື້ໃດ ຄັນວ່າໄປນຳກັນລອດ ວ່າງ່າຍຊະ ກໍຊິເມືອຂໍເມືອແຕ່ງ. ແຕ່ງ. ອໍ ກໍບໍ່ແມ່ນວ່າຊິໃຫ້ແຕ່ງແບບນີ້ດອກ. ແບບວ່າຢູ່ກັນກ່ອນ ເກັບເງິນຊ່ວຍກັນກ່ອນ. ແມ່ນໆໆ. ອໍ ແຕ່ວ່າບ່າວຫຼັ່ງຄິດວ່າຄ່າດອງທາງບ້ານເພິ່ນແພງໄປ ເພາະຢ້ານບ່າວຫຼັ່ງອຸກໃຈຢູ່. ມັນກໍຢູ່ທີ່ເຮົານີ້ແຫຼະ ມັນກໍຢູ່ທີ່ເຮົາເອງ ແບບວ່າເຮົາເຮັດໃຫ້ເຂົາເຫັນແບບວ່າ ຜູ້ຊາຍຜູ້ນີ້ແບບວ່າຮູ້ຈັກຢາກໄດ້ຢາກມີ ຜູ້ຊາຍຜູ້ນີ້ເປັນຄົນດີ ເຂົາຫາຊິເວົ້າກັບແມ່ເຂົາເອງດອກ. ເຈົ້າກໍຕ້ອງພິສູດໃຫ້ເຫັນ ໃຫ້ແມ່ເຖົ້າເຈົ້າເຫັນພ້ອມວ່າ ແມ່ຍາຍເຈົ້າເຫັນພ້ອມວ່າ ລູກເຂີຍຄົນນີ້ ຫຼືວ່າຜູ້ຊາຍຄົນນີ້ ເຂົາສາມາດຝາກຊີວິດລູກສາວເຂົາໄວ້ກັບເຈົ້າໄດ້. ເຂົາກໍຊິແບບ ຄ່າດອງມັນກໍຊິບໍ່ແພງດອກ ບ່າວຕົ້ນຄິດວ່ານະ ບໍ່ແພງດອກ. ແບບວ່າບ່າວຫຼັ່ງບໍ່ໄດ້ຕິບໍ່ວ່າເຂົາແບບມີລູກມີເຕົ້າແລ້ວຫັ້ນນະ? ບໍ່ໄດ້ຕິ ບໍ່ໄດ້ຕິ ບໍ່ເຄີຍຕິເລີຍ. ບໍ່ຕິເລີຍ. ລູກເພິ່ນກໍຄືລູກເຮົາ. ລູກເພິ່ນກໍຄືລູກເຮົາ ລູກເຂົາກໍຄືລູກເຮົາ. ເຮົາຮັກເຂົາ ເຮົາຕ້ອງແມ່ຮັກລູກເຂົາພ້ອມຈັ່ງຊີ້ນະ. ໂອ້ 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 ຕ້ອງໃຫ້ກຽດເຊິ່ງກັນແລະກັນຈັ່ງຊີ້ນະ. ຄືວ່າບ່າວຫຼັ່ງກໍຢາກມີບໍ່ລູກ? ຢາກມີບໍ່ລູກ? ຄືຢາກມີຢູ່ ແຕ່ວ່າຕອນນີ້ຍັງບໍ່ພ້ອມ. ຍັງບໍ່ພ້ອມ ເບິ່ງກັນໄປກ່ອນເນາະ. ໄປກ່ອນຈັ່ງຊີ້ນະ. ອໍ ເພາະວ່າບ່າວຫຼັ່ງກໍຍັງ ຈັ່ງໃດຍັງຢາກເກັບເງິນໄປກ່ອນຈັ່ງຊີ້ນະ. ຍັງຢາກເກັບເງິນ. ຄືວ່າບ່າວຫຼັ່ງເຄີຍເວົ້າວ່າ ໂອ້ຍ ບ່າວຫຼັ່ງຍັງບໍ່ພ້ອມ ຕອນນີ້ຍັງບໍ່ຢາກມີເອົາໃຜເຂົ້າມາ ເອົາລູກ ບ່າວຫຼັ່ງຍັງນ້ອຍຢູ່ ບ່າວຫຼັ່ງເວົ້າຕອນນັ້ນ FC ເພິ່ນຄອມເມັນບ່າວຕົ້ນ. ແລະເປັນຈັ່ງໃດ ເຫັນອັນນ້ອງຕອຍແລ້ວແບບວ່າປ່ຽນໃຈບໍ່? ປ່ຽນໃຈ ປ່ຽນໃຈແບບວ່າເວົ້ານຳກັນແລ້ວ ໄດ້ຄຸຍນຳກັນແລ້ວ ແບບວ່າມັນແບບຮູ້ສຶກອົບອຸ່ນຈັ່ງຊີ້ນະ. ຄວາມຮັກ ຄັນວ່າຊິປ່ອຍປະລະເລີຍກໍຢ້ານຄົນອື່ນເອົາໄປຊະ ນ້ອງຕອຍນະ ວ່າງ່າຍຊະເນາະ. ແບບວ່າບ່າວຫຼັ່ງກໍຟ້າວຄວ້າໄວ້ກ່ອນ. ແບບໄປພໍ້ກັນແລ້ວກໍມັກເລີຍຈັ່ງຊີ້ນະ. ວ່ານັ້ນກໍແລກໆກໍ ໂອ້ ວ່າຊິເອົາ ວ່າຊິມີແຟນກໍປະມານອາຍຸ 26 27 ເກືອບຊິປະມານນັ້ນ 30 ພຸ້ນແຫຼະ. ແຕ່ວ່າຈັ່ງໃດນະ ເຮົາກໍໄປພໍ້ແບບວ່າ ເນື້ອຄູ່ຈັ່ງຊີ້ນະ. ໄປຮັກເຂົາແລ້ວຈັ່ງຊີ້ນະ. ກໍເລີຍແບບວ່າຢາກປ່ອຍໃຫ້ຫຼຸດມື ວ່າງ່າຍຊະ. ຢາກປ່ອຍນະ. ກໍເລີຍແບບວ່າຊວນມາຢູ່ຫ້ອງເລີຍຊະ. ເອີ ຊວນມາຢູ່ຫ້ອງເລີຍ. ໂອ້ ມາຢູ່ນຳກັນດົນແລ້ວບໍ່ ບ່າວຫຼັງນີ້? ມາຢູ່ນຳກັນໄດ້ປະມານ 2 ອາທິດ. ເອີ ກຳລັງຢູ່ 2 ອາທິດໜຶ່ງເນາະ. ແມ່ນໆ ຍັງ ບໍ່ໄດ້ຮ້າຍກັນຕິ? ຍັງໆ ຍັງບໍ່ໄດ້ຜິດຖຽງກັນຕິ? ຍັງບໍ່ໄດ້ຜິດໄດ້ຖຽງ. ຄືວ່າຕອນນີ້ຄືບ່າວຫຼັງ ຄືວ່າບ່າວຕົ້ນເຫັນບ່າວຫຼັງກໍຄືວ່າປ່ຽນໄປໄດ໋. ໄປທຳງານແຕ່ເຊົ້າ ແລ້ວຄ່ຳມາເລີກງານມາກໍຄືບໍ່ໄປທ່ຽວໄປຫຍັງເລີຍ. ບໍ່ໄປ ເຂົາຮ້າຍ. ເອີ ເຂົາບໍ່ໃຫ້ໄປ. ບໍ່ໃຫ້ໄປ ບໍ່ໃຫ້ໄປແລ້ວ ຂອງມີຄອບມີຄົວກໍຕ້ອງປ່ຽນເລີຍ. ເມື່ອກ່ອນນີ້ບ່າວຫຼັງໄປນະ ພຸ້ນແຫຼະ 4-5 ທຸ່ມພຸ້ນແຫຼະມາ. ຄືຕອນນີ້ຄືປ່ຽນປັບເລີຍ. ປ່ຽນແລ້ວ ກະຈັ່ງໃດເກງໃຈເຂົາແດ່ ເກງໃຈເຂົາແດ່ ເກງໃຈເຂົາ ໄປມາ. ອັນນີ້ຄືເຮືອນຫໍເນາະ ວ່າງ່າຍຊະ ເຮືອນຫໍເນາະ ວ່າງ່າຍ ເຮືອນຫໍ ຄືບ້ານເຮົາກໍເປັນເຮືອນຫໍເນາະ. ມັນນ້ອຍໂພດຕິ ບ່າວຫຼັງ ຫ້ອງນີ້? ເອີ ກໍວ່າຊິມັນນ້ອຍຢູ່ ເຮົາວ່າຢາກຍ້າຍໄປບ່ອນໃໝ່ຢູ່. ຢາກຍ້າຍໄປບ່ອນໃໝ່. ຍ້າຍໄປຢູ່ບ່ອນໃໝ່ ເພາະມັນນ້ອຍ. ແຕ່ກີ້ບ່າວຫຼັງຢູ່ຜູ້ດຽວມັນກໍບໍ່ໄດ້ມີບັນຫາຫຍັງດອກ. ມັນກໍໂອເຄຢູ່ຜູ້ດຽວເນາະ. ໂອເຄ ຄືວ່າອັນນີ້ກໍຄືເອົາເຂົາມາຢູ່ນຳ ກໍເສື້ອຜົງເສື້ອຜ້າມັນກໍອາດຊິຫຼາຍແດ່ເນາະ. ອັນນີ້ມັນໄດ້ມີລະບຽບບ່ອນຕາກຜ້າ. ສົມມຸດວ່າຍາດພີ່ນ້ອງທາງນ້ອງຕ້ອຍມາກໍ ມັນກໍຊິນັ່ງຍາກ ເພາະຫ້ອງມັນນ້ອຍເນາະ. ຍາກໄດ໋ ຍາກ ກໍຊິຍາກແດ່ ນັ່ງຄົນສອງຄົນສາມຄົນນີ້ກໍເຕັມເລີຍ ເຫັນບໍ່ ຫ້ອງນ້ອຍໆ. ເປັນຈັ່ງໃດແບບ ເຂົາແບບມີພິເສດຫຍັງ ຍັງບ່າວຫຼັງຍັງຮັກຫັ້ນນະ? ຍັງຮັກນະບໍ່? ມີພິເສດຫຍັງແບບວ່າດູແລບ່າວຫຼັງບໍ່? ຊັກຜົງຊັກຜ້າ ຖູຫ້ອງຖູຫຍັງຮຽບຮ້ອຍບໍ່? ວຽກບ້ານການເຮືອນຮຽບຮ້ອຍ? ຮຽບຮ້ອຍທຸກຢ່າງ. ຮຽບຮ້ອຍທຸກຢ່າງ. ເສື້ອຜົງເສື້ອຜ້າເຂົາຊັກໃຫ້ໝົດ. ບ່າວຫຼັງຍັງບໍ່ໄດ້ຊັກເລີຍ. ໂອ້ຍ ຕັ້ງແຕ່ເຂົາມາຢູ່ນຳ ບ່າວຫຼັງຍັງບໍ່ໄດ້ຊັກຈັກທີ ຍັງບໍ່ໄດ້ຈັບເລີຍເສື້ອຜ້າ. ແບບໄປເຮັດງານຕອນເຊົ້າເດ້ ເພິ່ນປຸກບໍ່? ປຸກ ປຸກ. ຍາມເຊົ້າເຮັດງານ ຕື່ນແຕ່ເຊົ້າມາປະມານຕີ 5 ເຄິ່ງເນາະ ບ່າວຫຼັງຕື່ນກະເພິ່ນກໍປຸກຍາມເຊົ້າ. ເຮັດງານ. ຄືວ່າເພິ່ນໄປເຮັດງານນະ 10 ໂມງເນາະ ນ້ອງຕ້ອຍເນາະ. ແມ່ນ 10 ແຕ່ເພິ່ນມາລຸກມາປຸກບ່າວຫຼັງຕີ 5 ເຂົາເປັນຫ່ວງຜົວ. ໂອ້ ແບບວ່າ ຢ່າໄປເຮັດງານ ຢູ່ນຳກັນຊ່ຳນີ້ນີ້ຮ້ອງຜົວເລີຍບໍ່? ເອີ ກໍບ້ານເຮົາກໍຜົວຫັ້ນແຫຼະ ແຟນກໍໄດ້ເນາະ ແຟນກໍວ່າໄດ້ເນາະ ຜົວກໍວ່າໄດ້ ແຟນກໍວ່າໄດ້ ແລ້ວແຕ່ໃຜຊິຮ້ອງ. ແບບວ່າເຂົາເປັນຫ່ວງເປັນໃຍ ແບບວ່າເຂົາດູແລດີ ວ່າງ່າຍຊະ. ເຂົາແບບໃສ່ໃຈເນາະ. ເອີ ແພ້ ບ່າວຫຼັງແພ້ ແພ້ຄວາມໃສ່ໃຈ ແພ້ຄວາມໃສ່ໃຈ. ໂອ້ ແພ້ ປົກກະຕິກໍບໍ່ໄດ້ແບບນີ້ນະ ເຮົາບໍ່ເຄີຍພໍ້ແບບນີ້ນະ. ຄືໃສ່ໃຈ ຄື FC ເພິ່ນວ່າ ໂອ້ຍ ບ່າວຕົ້ນເອີຍ ໄປເປີດແຟນບ່າວຫຼັງນີ້ເປັນຜູ້ໃດຫັ້ນນະ. ມື້ນີ້ກໍເຫັນໜ້າຄ່າຕາແລ້ວທຸກຄົນເນາະ ນ້ອງຕ້ອຍທີ່ບ່າວຕົ້ນເຄີຍສຳພາດສອງຄລິບເນາະ ສຳພາດນ້ອງຕ້ອຍກະ ມື້ນີ້ກໍເພິ່ນກໍໄດ້ກ້າວຂາເຂົ້າມາຢູ່ໃນຫ້ອງບ່າວຫຼັງແລ້ວ ແລ້ວມາຫົວກະທົບກັນແລ້ວ ໃຊ້ຊີວິດຮ່ວມກັນແລ້ວ. ແມ່ນໆ ມາເລີ່ມຕົ້ນຊີວິດກັນແບບວ່ານັບຈາກສູນເລີຍນະ. ຄືວ່າເງິນເດືອນອອກມານີ້ຕ້ອງໃຫ້ເຂົາເກັບໄດ໋. ເອີ ກໍຊິໃຫ້ເຂົາເກັບ. ບໍ່ແມ່ນວ່າຊິໃສ່ກະເປົາຕົວເອງໄດ້ ບໍ່ໄດ້ໄດ໋. ບໍ່ແລ້ວ. ເອີ ຄັນໃສ່ກະເປົາຕົວເອງກໍຕີເຂົາຖີບອອກຫ້ອງໄດ້ບາດນີ້. ເອີ ແບບວ່າ ເງິນໄດ້ເງິນເດືອນມາເນາະ ສົມມຸດເງິນເດືອນບ່າວຫຼັງເນາະ ເງິນເດືອນບ່າວຫຼັງມາກໍຕ້ອງໃຫ້ເຂົາອະ ໃຫ້ເຂົາປະມານ 80 ເປີເຊັນນະ ເກັບໄວ້ຈັກ 20 ເປີເຊັນຊະ ເອົາໄວ້ໃຊ້. ຄັນບໍ່ມີຫຍັງກໍ ຄັນວ່າຢາກໃຊ້ມັນໝົດແລ້ວເນາະ ເຮົາກໍຂໍເຂົາ. ອີກເລື່ອງໜຶ່ງໄດ໋ ບໍ່ແມ່ນວ່າຊິເອົາມາແລ້ວເກັບໄວ້ຜູ້ດຽວ ບໍ່ໄດ້ ຕ້ອງໃຫ້ເຂົາ ເຮົາຢາກໄດ້ເຮົາຂໍ. ຖ້າເຂົາບໍ່ໄດ້ລັກບາດນີ້. ຖ້າເຂົາບໍ່ໄດ້ລັກເລີຍ. ໂອ້ ຊິສູດບໍ່ຕົ້ນເປັນຈັ່ງໃດ? ຖ້າເຂົາບໍ່ໄດ້ລັກ ກໍຊິເຊື່ອງໄວ້ແຖວໝອນແຖວຫຍັງນີ້ແຫຼະ. ສົມມຸດວ່າ ເອົ້າເນາະ ເຮົາໄດ້ເງິນມາແລ້ວ ເຮົາໃຫ້ເມຍໝົດ ແບບວ່າ ບັດເຮົາຂໍພັດເມຍບໍ່ໃຫ້. ບໍ່ໃຫ້. ຜູ້ຊາຍຫຼາຍໆຄົນກໍໃຊ້ສູດນັ້ນເດ້ ບາດນີ້ລັກ. ໂຍ ອັນດັບແລກ ອັນດັບທີສອງມານະ. ແມ່ນ. ທີສອງມານະ. ກໍຕ້ອງແບບວ່າ ເອີ ເກັບເງິນເກັບທອງມາກໍໃຫ້ເຂົາແຫຼະ ບາດນີ້ໃຫ້ເຂົາແຫຼະ ເກັບເງິນເກັບທອງຊ່ອຍກັນແຫຼະເນາະ. ແມ່ນໆ. ເອີ ເພາະວ່າເຮົາມາຫາເງິນຢູ່ໃນບ້ານເພິ່ນເມືອງທ່ານ ກໍຄືຢາກໄດ້ເງິນນະ. ແມ່ນ. ເຮົາມາເພິ່ງພາອາໄສ. ຄືບ່າວຕົ້ນເບິ່ງ ສາວຕ້ອຍກໍເປັນຄົນທີ່ເປັນແມ່ບ້ານແມ່ເຮືອນນີ້ດອກ ແມ່ບ້ານແມ່ເຮືອນ. ມັນບໍ່ກ່ຽວດອກວ່າອາຍຸຫຼາຍຫຼືບໍ່ອາຍຸຫຼາຍເນາະ. ສາວຕ້ອຍກໍຄືວ່າອາຍຸ 32 ກໍບໍ່ໄດ້ແກ່ເດ້ 32. ແມ່ນ ສາວຕ້ອຍຍັງງາມຢູ່ທຸກຄົນ ແຟນບ່າວຫຼັງຍັງງາມຢູ່ຫັ້ນເນາະ ຍັງງາມຢູ່. ບໍ່ແມ່ນວ່າຊິອາຍຸ 40 50 ເນາະ ມັນກໍຄືວ່າຫ່າງກັນກໍ 10 ປີ ມັນກໍໂອເຄອະ. ຄືວ່າລາວກໍຍັງໂອເຄຢູ່ນະທຸກຄົນ ຍັງໂອເຄຢູ່ເນາະ. ຫຼາຍໆຄົນວ່າບ່າວຫຼັງນີ້ເດີ ບ່າວຕົ້ນເອົາຄລິບນີ້ອອກໄປນີ້ FC ເພິ່ນຊິຄອມເມັນເດ້ ບ່າວຫຼັງນະບໍ່ສົມນ້ອງຕ້ອຍເດ້ໜ້າຕານີ້. ບໍ່ສົມເດ້ໜ້າຕານີ້. ເອີ ຄືວ່າຈັ່ງຊັ້ນ. ຄອມເມັນໂລດມື້ອື່ນນີ້ ຄອມເມັນ ມີຄົນຄອມເມັນໂລດນີ້ວ່າ. ເອີ ແມ່ນ ແຕ່ວ່າມັນອາຍຸມັນຫ່າງກັນ ແຕ່ວ່າເລື່ອງແບບວ່າການເໝາະສົມນີ້ນະ ມີ FC ຄອມເມັນເລີຍ ແບບວ່າ ບ່າວຫຼັງບໍ່ສົມນ້ອງຕ້ອຍດອກວ່າ. ເພິ່ນມີ FC ຄອມເມັນແນ່ນອນ. ຄັນແນວໃດລະຮັກເຂົາໄປແລ້ວ. ກໍຄືວ່າຄວາມຮັກມັນບາງຄັ້ງມັນກໍບໍ່ກ່ຽວກັບໜ້າຕາເນາະ. ມັນບໍ່ກ່ຽວກັບໜ້າຕາ ຄື ຢູ່ທີ່ຈິດໃຈແລະການກະທຳຈັ່ງຊີ້ນະ. ຄືນ້ອງຕ້ອຍເບິ່ງບ່າວຫຼັງຫັ້ນແຫຼະ ກໍຄືວ່າ ເອີ ເຖິງເຂົາອາຍຸນ້ອຍກໍ ເຂົາອາດຈະລ້ຽງເຮົາໄດ້ ຫຼືວ່າເບິ່ງແຍງຄອບຄົວເຮົາໄດ້ ອົບອຸ່ນໄດ້ເນາະ. ບາງຄົນກໍອາດຊິແນມເບິ່ງແຄ່ໜ້າຕາ ໂອ້ຍ ມັນບໍ່ກ່ຽວເດ້ທຸກຄົນ ຄວາມຮັກບາງຄັ້ງມັນກໍ ໜ້າຕາບໍ່ສຳຄັນ. ຄືໃສ່ໃຈມາກ່ອນເດ້. ຄືວ່ານ້ອງຕ້ອຍນີ້ໂສດມານີ້ດົນປານໃດ? ປີກວ່າ. ປີກວ່າ. ແລ້ວວ່າຕອນໂສດນະ ມັນດີຢູ່ບໍ່ຕອນໂສດນະ? ເອົ້າ. ມັນກໍດີເປັນຄົນລະແບບ. ດີເປັນຄົນລະແບບ ແຕ່ວ່າມີຄອບຄົວກໍຊິດີອີກແບບໜຶ່ງ ເພາະວ່າເຮົາອາຍຸປະມານນີ້ແຫຼະ ເຮົາກໍບໍ່ຢາກຢູ່ໂສດເນາະ ແບບວ່າເຮົາຢາກມີຄອບຄົວກໍຊ່ອຍກັນເກັບເງິນເກັບທອງ ສ້າງອະນາຄົດ ວ່າງ່າຍຊະ ວາງແຜນອະນາຄົດ. ຄັນຊິຫຼິ້ນໄປເລື້ອຍໆ ມັນກໍບໍ່ພໍໄດ້. ເອົາ ແຕ່ງງານກັນນີ້ຊິໄປຢູ່ບ້ານນ້ອງຕ້ອຍບໍ່ ຫຼືຢູ່ບ້ານບ່າວຫຼັງ? ໄປຢູ່ບ້ານເຂົານະ. ຢູ່ບ້ານເຂົາ. ໄປຢູ່ບ້ານເຂົາ. ເອີ ນ້ອງຕ້ອຍຢູ່ແຂວງໃດນ້ອງຕ້ອຍ? ແຂວງຄຳມ່ວນ. ແຂວງຄຳມ່ວນ. ແມ່ນ. ໂອ້ ຢູ່ໃກ້ບ້ານເມຍບ່າວຕົ້ນຕົວນີ້. ບ່າວຫຼັງກໍຊິນຳບ່າວຕົ້ນໄປອີກ. ໂອ້ ກໍຊິໄປຢູ່ທາງພຸ້ນແຫຼະ ຊິໄປຫາກັນຕະຫຼອດແຫຼະ. ໂອ້ ຊິໄປຢູ່ນຳແມ່ເຖົ້າບໍ່ ຫຼືວ່າແນວໃດ? ຄັນຄິດວ່າຖ້າມີເງິນ ຊິໄປຢູ່ນຳແມ່ເຖົ້າບໍ່ ຫຼືວ່າຊິແບບວ່າຊື້ທີ່ແລ້ວສ້າງບ້ານຕົວເອງ? ໂອ້ ກໍສ້າງບ້ານຕົວເອງແຫຼະ ຄັນມີເງິນຊື້ທີ່ຊື້ທາງໃຫ້ມັນຮຽບຮ້ອຍ. ໂອ້ ກໍມີແຫຼະເນາະ ຢູ່ໃນປະເທດໄທກໍເງິນເດືອນກໍແພງຢູ່ ກໍປະຢັດແຫຼະເນາະ ຊື້ແຫຼະເນາະ ປີໜຶ່ງກໍໃຫ້ໄດ້ທີ່ຊະ ປີນີ້ ແຕ່ນີ້ຫາສົງການໃຫ້ໄດ້ທີ່ຊະ ແລ້ວກໍສົງການຫາປີໃໝ່ກໍໃຫ້ໄດ້ສ້າງບ້ານຊະ ນີ້ກໍຄ່ອຍເກັບໄປເນາະ. ຄ່ອຍສ້າງ ຄ່ອຍຫາ ຄ່ອຍເກັບ. ຄືວ່າປ່ຽນໄດ້ຕອນນີ້ທຸກຄົນ ປາທູໂຕໜຶ່ງກໍໄດ້ກິນສອງຄົນໄດ້ບາດນີ້ ຊຸບມະເຂືອຖົງໜຶ່ງກໍໄດ້ກິນສອງຄົນໄດ້ບາດນີ້. ແຕ່ກີ້ກິນຜູ້ດຽວ. ກິນຜູ້ດຽວ ເອີ. ກິນຫຍັງກໍບໍ່ໄດ້ຖ້າຫຍັງ ແຕ່ດຽວນີ້ມັນແບບວ່າ ຊີວິດມັນການຄອບຄົວເນາະ ຍາມກິນເຂົ້າກໍຕ້ອງໄດ້ຖ້າຈັ່ງຊີ້. ແຕ່ກີ້ນະ ຫົວເລີກງານມາກໍກິນເຂົ້ານອນ ບໍ່ຕ້ອງມາອາບນ້ຳກໍໄດ້ ດຽວນີ້ ຫົວ ບໍ່ໄດ້ແລ້ວ. ບໍ່ອາບນ້ຳບໍ່ໄດ້ເນາະ ຕອນນີ້ເນາະ. ໂອ້ຍ ແຕ່ກີ້ຄືບ່າວຫຼັງກໍຊັກແຫ້ງຕະຫຼອດເນາະ. ໂອ້ຍ ງ່າຍໆ. ບໍ່ໄດ້ອາບນ້ຳອີກນອນເລີຍ. ເອີ. ຄືຕອນນີ້ບໍ່ໄດ້ແມ່ນບໍ່? ເອີ ເສື້ອຜ້າກໍ 3-4 ມື້ຈຶ່ງຊັກ. ຄືວ່າຕອນນີ້ກໍບໍ່ໄດ້ແລ້ວ ເພາະວ່າຄົນຂ້າງໆເຂົາຊິເໝັນເດ້. ໂອ້ ເຂົາຕີນທັງເອົາໄດ້ບາດນີ້. ໂອ້ ແນວມັນແລ້ວ. ເອີ ຊິຮ້າຍພໍມາແລ້ວ. ຢ້ານເຂົາຮ້າຍຫັ້ນແຫຼະ. ໂອ້ ນີ້ລະຄົນຄືແຟນບ່າວຫຼັງທຸກຄົນເອີຍ ຄືນີ້ແຫຼະຄືປະເທດໄທ ບໍ່ວ່າແຕ່ຊິໃຫ້ເງິນຢ່າງດຽວທຸກຄົນ ບໍ່ໄດ້ໃຫ້ເງິນຢ່າງດຽວ ໃຫ້ບົດຮຽນ ແລ້ວກໍໃຫ້ຄູ່ຊີວິດອີກ. ແມ່ນ. ຖ້າວ່າບໍ່ມີປະເທດໄທ ບ່າວຕົ້ນເຊື່ອເລີຍວ່າ ບ່າວຫຼັງກັບສາວຕ້ອຍນີ້ບໍ່ໄດ້ເປັນແຟນກັນດອກ. ບໍ່ໄດ້ເຫັນກັນດອກ. ບໍ່ໄດ້ເຫັນກັນ. ເອີ ບໍ່ໄດ້ພໍ້. ເພາະວ່າຄືເຮົາມາປະເທດໄທເນາະ ຈຸດໝາຍປາຍທາງເຮົາຄືມາປະເທດໄທ ແລ້ວກໍການທຳງານມາຢູ່ໃກ້ກັນແດ່. ແມ່ນ. ເອີ ແລ້ວກໍຈີບກັນ ຄຸຍກັນ ແລ້ວກໍມັກຮັກກັນ ກໍແຕ່ງງານກັນ. ແມ່ນ. ຄືບ່າວຕົ້ນຄືກັນແຫຼະ ຖ້າວ່າບໍ່ມີປະເທດໄທ ບ່າວຕົ້ນກໍບໍ່ໄດ້ນ້ອງມົນດອກ. ເພາະວ່າຊິໄປຫາກັນທີ່ໃສ ຢູ່ບ້ານເຮົາແມ່ນລະວະ. ໂຢ ຄືບໍ່ໄດ້ມາເຮັດການເຮັດງານ. ໂຢ ແນວມັນແຫຼະ. ນີ້ແຫຼະຄືປະເທດໄທນີ້ ບຸນຄຸນຂອງປະເທດໄທແບບນີ້ແຫຼະທຸກຄົນ ໃຫ້ທຸກສິ່ງທຸກຢ່າງ ໃຫ້ຊີວິດເນາະ. ໂອ້ ໂອ້ ນ້ອງຕ້ອຍເພິ່ນກຳລັງເລີກງານ 4 ທຸ່ມບໍ່? ແມ່ນໆ. ເລີກງານ 4 ທຸ່ມ. ໄປເຮັດງານຈັກໂມງບາດນີ້? ເຂົ້າງານ 10 ໂມງ. 10 ໂມງ ເມື່ອຍຢູ່ບໍ່ເຮັດງານ? ມັນກໍເປັນບາງມື້ ບາງມື້ກໍ ຕອນບໍ່ມີແຟນກັບຕອນມີແຟນ ໂຕໃດເຮັດງານເມື່ອຍກວ່າກັນ? ຕອນບໍ່ມີເນາະ ມັນບໍ່ມີກຳລັງໃຈເຮັດງານ. ເອີ ສະແດງວ່າບ່າວຫຼັງນີ້ຄືເປັນຢາກຳລັງເນາະ ເປັນຢາກຳລັງແບບວ່າເລີກງານມາເຫັນໜ້າຜົວແລ້ວກໍ ເຫັນໜ້າກັນ ເລີກງານມາເຫັນໜ້າກັນກໍມີຄວາມສຸກແບບໜຶ່ງ ໃຫ້ມີແຮງສູ້ເນາະ ວ່າງ່າຍຊະ. ແມ່ນໆ ບ່າວຫຼັງກໍຄືກັນ. ຄືວ່າເລີກງານນີ້ແບບວ່າໄປທຳງານຢາກໃຫ້ເລີກໄວບໍ່? ຮະ? ຢາກໃຫ້ເລີກໄວບໍ່? ກໍຢາກໃຫ້ເລີກໄວເນາະ ຄິດຮອດເນາະ. ເອີ ຄືບ່າວຫຼັງນີ້ຄືພາວະນາຢາກນັບນາທີຢູ່ເນາະ ໃຫ້ມັນຮອດ 4 ທຸ່ມໄວໆ. ແມ່ນໆ ນັບນາທີ. ຢາກໃຫ້ແຟນມາຈາກທຳງານ. ແມ່ນ. ໂອ້ ບາງເທື່ອມາຜູ້ດຽວກໍແບບວ່າເຮົາເຄີຍພໍ້ໜ້າພໍ້ຕາກັນ ຈັ່ງຊີ້ມານອນຖ້າກໍຄິດຮອດຈ່ອຍໆຢູ່ແຫຼະ. ຄືວ່າຕອນຜູ້ດຽວກໍເລີກງານມາກໍຢູ່ຜູ້ດຽວເນາະ ເຫງົາຜູ້ດຽວ ບໍ່ມີຜູ້ເວົ້າຜູ້ວ່າ. ເອີ ຫຼິ້ນໂທລະສັບໄປເລື້ອຍໆເປື່ອຍໄປ. ຄືຕອນນີ້ກໍຄືວ່າໃຈຈົດໃຈຈ່ໍ 4 ທຸ່ມ. ຢູ່ ມາແລ້ວບໍ່ ມາແລ້ວບໍ່ເນາະ. ມາແລ້ວບໍ່ ມາແລ້ວບໍ່ແລ້ວ. ໂອ້ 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 ນີ້ແຫຼະທຸກຄົນ ຄູ່ຊີວິດທຸກຄົນເນາະ ບໍ່ວ່າແຕ່ອາຍຸເທົ່າໃດ ບໍ່ວ່າແຕ່ຄົນປະເທດໃດ ຄວາມຮັກມັນກໍເກີດຂຶ້ນໄດ້ສະເໝີທຸກຄົນເອີຍເນາະ. ນີ້ກໍຄືຄວາມຮັກ ອີ່ຫຍັງລະ? ຄວາມຮັກຕ່າງໄວ. ຄວາມຮັກຕ່າງໄວເນາະ 22 ກັບ 32 ຫ່າງກັນ 10 ປີເນາະ. 10 ປີ. ໂອ້ ຄືຊີວິດເລື່ອງລາວເນາະທຸກຄົນ ຮັກຕ່າງໄວ ເພາະວ່າບ່າວຫຼັງກໍຄືແບບວ່າເພິ່ນຍັງບໍ່ເຄີຍມີແຟນຈັກເທື່ອ ຍັງບໍ່ເຄີຍແຕ່ງງານຈັກເທື່ອ ຍັງບໍ່ມີປະສົບການເນາະ. ຄືນ້ອງຕ້ອຍເພິ່ນກໍມີຄອບຄົວມາແລ້ວ ກໍບ່າວຫຼັງເຫັນແບບວ່າຈຸດດີເນາະ ແພ້ຄວາມດີຂອງນ້ອງຕ້ອຍ. ແມ່ນ ແພ້ຄວາມດີຂອງເຂົາ. ແພ້ຄວາມດີຂອງເຂົາ. ຍາມແບບວ່າເຮົາເປັນໄຂ້ບໍ່ສະບາຍນີ້ ເຂົາມາດູແລເຮົາທຸກຢ່າງ. ແພ້. ປຽບສະເໝືອນແມ່ເປັນຄົນທີສອງ ວ່າງ່າຍຊະເນາະ. ແມ່ຄົນທີສອງ. ເອີ ບໍ່ແມ່ນວ່າຊິໃຫ້ເຂົາແບບເທກແຄຢ່າງດຽວ ບ່າວຫຼັງກໍຕ້ອງເທກແຄພ້ອມໃດ ເທກແຄເຊິ່ງກັນແລະກັນເນາະ. ນີ້ກໍຄືຊີວິດ ນີ້ກໍຄືເລື່ອງລາວຂອງຮັກຕ່າງໄວນະ. ກໍຂອບຄຸນຂອບຄຸນນ້ອງຕ້ອຍ ແລະຂອບຄຸນຂອບຄຸນບ່າວຫຼັງເນາະ. ຄັບ. ຂໍໃຫ້ຮັກຕ່າງໄວນີ້ ພຸ້ນແຫຼະ ເປັນຮັກຄັ້ງສຸດທ້າຍ ແລະເປັນຮັກດຽວເນາະ. ຄັບ. ຂໍໃຫ້ແບບວ່າຈະເລີນຮຸ່ງເຮືອງ ແບບວ່າຫາເງິນຫາທອງຢູ່ໃນປະເທດໄທ ກໍ ໃຫ້ໄດ້ເງິນຫຼາຍໆ ໄປສ້າງອະນາຄົດເຮືອນຫໍຢູ່ດ້ວຍກັນເນາະ ໃຫ້ມີລູກມີເຕົ້າ. ສຳລັບຄລິບນີ້ ພວກເຮົາສາມຄົນກໍຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບ.